ກຳລັງໄດ້ ກຳລັງເກັບໂຕ. ສະບາຍດີ. ຜູ້ສາວເດ້ ຜູ້ສາວເດ້. ຜູ້ສາວວ່ານະ. ສາວຫຼາຍ ເອົາແລ້ວ. ນີ້ມາຈາກບ້ານໃດ? ບ້ານນາຫາງນ້ອຍ. ອໍ ບ້ານນາຫາງນ້ອຍ. ນີ້ ຢູ່ດີມີແຮງເດີ ຂອບໃຈຫຼາຍ ເດີ ຂຶ້ນເຮືອນໃໝ່ເດີ. ສາທຸ. ເຮີໄດ້ເປັນຜູ້ມີຄູ່ມີຄີງໄວໆເດ້. ສົມພອນເຂົາເດ້ເນາະ. ສະຫວັດດີ. ຄືສາວນ້ອຍຍ້ອນນີ້ເຮັດຕັ້ງແຕ່ບຸນບ້ານໂພນບ້ານເລົ່າພຸ້ນເດ້ ເຮັດທີ່ບ້ານນີ້. ໂອ້ ມີແຕ່ຜູ້ງາມໆ ພຸ້ນເດ້. ກໍທັກທາຍໄປທີ່ FC ທຸກທ່ານທີ່ຕິດຕາມຮັບຊົມເນາະ. ມື້ນີ້ເຮົາກໍພຸ້ນແຫຼະ ໄປເດີນທາງໄປບ້ານເວງທຸກຄົນ ໄປເຮືອນຄຳຄູນເຂົາເນາະ ເຂົາຂຶ້ນເຮືອນໃໝ່ ໄປນີ້ຊິຊວນເວົ້າທອງເນາະ ທອງສາ ໄອ້ພັນທອງສາເພິ່ນໄປນຳກັນເນາະ. ພຸ້ນແຫຼະ ບ້ານເວງພຸ້ນແຫຼະ ເລື່ອງກໍຕິດຕາມຮັບຊົມເນາະ ຂຶ້ນເຮືອນຄຳຄູນ ເບິ່ງຜູ້ສາວບ້ານເວງພຸ້ນ ມີແຕ່ຜູ້ຈົບງາມໆ ທຸກຄົນເດີ. ນີ້ເຮົາຮອດນາຂາມ ຈຸດຊຸມນາເລົ່າທຸກຄົນ ໂຊນໄອ້ພັນທອງສາມັນກໍ ສະບາຍດີ. ສະບາຍດີ ສະບາຍດີທຸກຄົນ ສະບາຍດີ. ໄປຕັ້ງແຕ່ເຮືອນ ໄປຂຶ້ນເຮືອນທຸກຄົນເດີ ມື້ນີ້ຂຶ້ນເຮືອນ ແລ້ວກໍດອງຫຼາຍເດີນີ້ ຍາຍດຽວໄປກັບແມ່. ປ່ອນກັນໄປອີກ. ອັນນີ້ກໍເບົາທີມງານເຮົາມາຊວນໄປຂຶ້ນເຮືອນ ກໍໄປຂຶ້ນເຮືອນກ່ອນ. ຕິດຕາມຮັບຊົມໄປກັນທຸກຄົນເນາະ ເດີນທາງນຳກັນໄປ. ຕອນນີ້ກຳລັງເດີນທາງຢູ່ນະທຸກຄົນນະ. ໄອ້ພັນທອງສາເພິ່ນໄປກ່ອນ ເຮົາຢູ່ນຳຫຼັງ. ພຸ້ນແຫຼະ ເວງໄຊພຸ້ນແຫຼະ. ທາງກໍພໍປະມານນີ້ແຫຼະທຸກຄົນ. ຝົນຕົກແທ້ໆເລີຍ ມັນກໍແໜ້ນ. ຝົນບໍ່ຕົກນີ້ ໂອ້ຍ ຊາຍນີ້ເຈິກໆເລີຍທຸກຄົນເອີຍ. ຕອນນີ້ເຮົາເດີນທາງມາຮອດແລ້ວທຸກຄົນ ເວງໄຊ. ນີ້ແຫຼະ ໂອ້ ມາຮອດບ້ານເວງໄຊແລ້ວທຸກຄົນ. ນີ້ແຫຼະນີ້ ເຕັນນີ້ແຫຼະນີ້ ຄຳຄູນເຂົານີ້ ແລ້ວກໍໄປເຮືອນອັນທູບເປີທອງໃໝ່ເພິ່ນ. ຫຼັກເລີຍແມ່ທຸກຄົນ ເມື່ອກີ້ບໍ່ແມ່ນ ນີ້ເຈົ້າພາບ ສະບາຍດີ ສະບາຍດີ ເຈົ້າພາບເພິ່ນ ໄດ້ເຮີ້ຍ ເຮືອນໃຫຍ່ແທ້ ນີ້ ທີມງານສີໂນໄຊເຮົາ ແມ່ນທຸກຄົນ ຢູ່ດີມີແຮງເລີຍເນາະ ເຮືອນໃໝ່ໃສ່ເສື້ອງາມເລີຍ. ຂຶ້ນໄປເລື້ອຍໆ ເມືອງບ້ານເມືອງ ເມືອງວ່າໄດ້ອີກ ເມືອງວ່າໃສ່. ທຸກຄົນ ຕອນນີ້ເຮົາເນາະ ແລ້ວສຳເລັດເສັດສິ້ນກັນເນາະ ຄຳຄູນ ແລ້ວກໍກິນເຂົ້າແລ້ວກໍຮັບປະທານອາຫານ ແລ້ວກໍມາ ມາ ສາວໝໍຂໍງາມ. ທຸກຄົນ ຫຼັງຈາກເອົາຄຳຄູນແລ້ວເຮືອນໜຶ່ງ ບາດນີ້ໄປເຮືອນທີມງານຊູເປີ ບ່າວທອງໃໝ່ເນາະ ທຸກຄົນນະ ຕິດຕາມເດີນທາງນຳກັນເນາະ. ເຮົາກໍມາຮອດບ່າວທອງໃໝ່ຮຽບຮ້ອຍທຸກຄົນ. ສະບາຍດີ ສະບາຍດີ ຢູ່ດີມີແຮງ ຂຶ້ນບ້ານໃໝ່ ຂຶ້ນບ້ານໃໝ່ ຂຶ້ນບ້ານໃໝ່ເພິ່ນ ໂດຍ ມາໂຮມ ບ່າວໄກ່ແນວນີ້ ຮູ້ບໍ່ສະບາຍ ບ່າວໄກ່ວ່າ ໂອ້ ຈົນລືມມື້ວ່າຫາເຫິງດົນແລ້ວວ່າ ໄກ່ຫັ້ນໃດ. ພາກຸດຫີນເຮົາມາ ສະບາຍດີ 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 ບ້ານນາ ສະບາຍດີນາຍພານໃຫຍ່. ໂອ້ຍ ຈັກໜ້ອຍໄດ້ໄປຫາຕູ້ນາຍພານໃຫຍ່ເພິ່ນເດ້. ໂອ້ ສະບາຍດີ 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 ຈັກຈອກເດີ ຈັກຈອກເດີ. ມາແລ້ວກໍເອົາກ່ອນຈັກຈອກຄົນ. ມາເດີ ມາເດີ ໝົດ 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 ບັດນີ້ນະ ໝົດ ໝົດເດີ ໝົດເດີ. ເອົາຄຳຄູນເນາະ ເພິ່ນເຮືອນໃໝ່ກັນຢູ່ ເຮີ້ຍ ຢູ່ດີມີແຮງເດ້ເນາະ ຄຳຄູນລ່ຳລວຍ ເຮົາໄດ້ມີເດ້ ເຮົາໄດ້ມີບໍ່? ໄດ້ແລ້ວ ມັນໝານໄດ໋ ກຳລັງໄດ້ ກຳລັງເກັບໂຕ. ຢູ່ດີມີແຮງ ເພິ່ນຫາກໍເປີດໂຕປີນີ້. ເຫັນຝົນອອກແລ້ວ ຝົນຕົກຢ່າເລີຍ 60 ພັນ 20 ພັນ ພວກແກງ 20 ພັນ. ສະບາຍດີ ຜູ້ສາວເດ້ ຜູ້ສາວເດ້. ສາວວ່ານະ ສາວຫຼາຍ ເອົາແລ້ວ ມາດອງຫຼາຍບໍ່ ມັນເວງເນາະ ຫຼາຍລະ ໄປຍັງ ຄຳບາດໜຶ່ງເງິນ 50 ລ້ານ ຍັງລູກຂ້ອຍຜູ້ດຽວ ຍັງບໍ່ໄດ້ຜົວ ຂ້ອຍເອົາ 100 ລ້ານ ຄຳ 3 ບາດ. ໂອ້ ໂອ້ ໝູສາມໂຕຂ້ອຍເອົາ. ຢ່າເອົາແພງລະໄດ້ ບໍ່ໄດ້ນຳໝູ່ຈັກເທື່ອເດ້. ໄດ້ກໍເອົາ ໄດ້ກໍຢ່າເດີ ສາມໂຕນະ. ເອົາແພງ ເອົາແພງ ຊິຫຼາຍກໍຢ່ານະ ຂ້ອຍຢາກໄດ້ຄ່າດອງແພງ. ໂອ້ ດອງແພງນານໄດ້ເດ້ ຄັນດອງແພງນະ. ໄດ້ກໍເອົາ ໄດ້ກໍຢ່າ ເຈົ້າໄດ້ຍິນ. ເອົາໄປ ແບ່ງເຄິ່ງໜຶ່ງບໍ່ 50 ເອົ້າ. ຈ່າຍເຄິ່ງໜຶ່ງເນາະ. ບໍ່ໄດ້ ຈ່າຍເລີຍ. ດາວໄວ້ເຄິ່ງໜຶ່ງ. ເອີ ແມ່ເຄິ່ງໜຶ່ງ ເຈົ້າເຄິ່ງໜຶ່ງເນາະ. ຈ່າຍມາເລີຍ. ດີ ມາຈາກບ້ານໃດ? ບ້ານນາຫ້າງນ້ອຍ. ບ້ານນາຫ້າງນ້ອຍ ທີມງານນັ້ນຂອງບ່າວໄມ້ ທອງໄມ້ເດ້ ເນາະ ເຈົ້າກໍຢູທູບເບີບໍ່? ອັນນີ້ນະ ບ້ານອັນບ່າວສີຫອມນະ ທີມງານບ່າວສີຫອມ ນ້ອງເຊ ນ້ອງສີຫອມນະ. ວັນນີ້ກໍສົມຄວນແມ່ນທຸກຄົນ ກໍຊິໄດ້ກັບເນາະ ກັບຈາກບ້ານທອງໄມ້ ກັບບ້ານແລ້ວ. ສະບາຍດີ. ຢູ່ດີມີແຮງເດີ ຂອບຄຸນຂອບໃຈຫຼາຍ ເດີ ຂຶ້ນເຮືອນໃໝ່ເດີ. ສາທຸ. ເຮີໄດ້ຜູ້ມີຄູ່ມີຄີງໄວໆເດີ. ສົມພອນປາກເດີ. ນີ້ທີມງານເຮົາອັນນີ້ ທີມງານທອງໄມ້ແຫຼະ. ຊ່ອງນັ້ນເລີຍ. ຮະ? ຊື່ຊ່ອງ ບໍ່ ໄມ່ໄດ້ ທ່ານເຮັດຊ່ອງເນາະ. ໝູ່ບໍ່ໄມ້ຊື່ ໆ ໝູ່ຄູ່ເນາະ ແຕ່ວ່າເຮັດຊ່ອງເຮັດນະ. ສະບາຍດີ ສາວ ມາແຕ່ບ້ານເລີຍເນາະ. ບ້ານນີ້ລະ. ບ້ານວຽງນີ້ ເມືອງສາວ ວຽງໄຊ. ຂອບໃຈຫຼາຍເດີ ມີກໍມີເຮງໆ ປັງໆ ລຳໆ ລວຍໆ ເດີ ສາທຸ. ເຂົ້າເດ້ເນາະ. ສະບາຍດີ. ສາວນ້ອຍຍ້ອນເຮັດຕັ້ງແຕ່ບຸນບ້ານໂພນບ້ານເລົ່າພຸ້ນເດ້ ເຮັດທີ່ບ້ານນີ້ ມີແຕ່ຜູ້ງາມໆ ທຸກຄົນເລີຍ. ມີຄູ່ມີຄີງແລ້ວບໍ່? ຍັງ. ໂອ້ ມີຄູ່ມີຄີງໄວໆເດີ. ເຂົາບໍ່ມາແລ້ວ. ທຸກຄົນ ຕອນນີ້ເຮົາກໍເດີນທາງມາຮອດວິດສອງບ້ານແລ້ວເນາະ ເນາະ ເຮົາເນາະ ຂ້າມວິດເລີຍ ເລີຍໄປລະທຸກຄົນ. ຕອນນີ້ເນາະ ໄປມື້ນີ້ເນາະ ມີແຕ່ຜູ້ສາວ ທີມງານອັນບ່າວໄມ້ ທອງໄມ້ ເພາະວ່າເພິ່ນທັນມີເມທຸກຄົນ ບໍ່ທັນມີເມເນາະ ທີມງານຜູ້ສາວເພິ່ນເນາະ ທີມງານເພິ່ນແຫຼະ ມີທັງນາຫ້າງນ້ອຍ ທັງບ້ານວຽງໄຊ ແລ້ວກໍບ້ານນາຍ້ອນທຸກຄົນ. ໂອ້ ມີແຕ່ພວກງາມໝົດ. ເຫັນເຂົາອະດີດຍັງບ່າວຄືແຕ່ເກົ່າເດ້ ຈີບຄືຈັ່ງເນາະ ຈີບໄດ້ຢູ່ ແຕ່ເຮົາກໍຕອນນີ້ລະເຖົ້າລະ ເອົາດອກແພງແທ້ຄູ່ມື້ນີ້ທຸກຄົນເອີຍ 100 ລ້ານ ຄຳ 3 ບາດເຂົາ ຖາມເຂົານະ. ໂອ້ ເຂົາແພງແທ້. ໂອ້ ສາມໂຕອີກ. ໂອ້ ອັນນີ້ກຳລັງເດີນທາງກັບທຸກຄົນ ແຕ່ວ່າບໍ່ໄດ້ເມົາດອກ ພໍດີກັບ ກໍມີວຽກຫຼາຍຄູ່ມື້ນີ້ເນາະ ຍາມໃກ້ໃນນາແລ້ວເນາະ. ໂອ້ ໂອ້ຍນະ ອີກ ນອນຢູ່ທາງເລີຍທຸກຄົນ. ມື້ນີ້ຝົນມັນກໍຕົກເລີຍທຸກຄົນ ມັນກໍຫຍ້າປົງຫຼາຍໆເນາະ. ເຂົາເວົ້າວ່າ ຂ້ອຍເຖົ້າຜົວຍັງອ່ອນ ມາກິນຫຍ້າອ່ອນຫຍ້ານະ. ໂອ້ ຕຸ້ຍພີພີຫຍ້າເດ້ ຕົກດຸຂະໜາດມື້ນີ້ຄົນ ສອງມື້ສາມມື້ຕົກເທື່ອໜຶ່ງ. ໂອ້ ອຸດົມສົມບູນດີ. ໂອ້ ຊ່ວງນີ້ໄດ໋ ຊ່ວງເດືອນຫຼັງ ໂອ້ ໂຕ ເບີໄມ້ຫ່ຽວແຫ້ງຈົນຕາຍເບິດ. ຊ່ວງດຽວນີ້ ໂອ້ ສີ່ຫ້າມື້ຕົກເທື່ອໜຶ່ງ ສອງສາມມື້ຕົກເທື່ອໜຶ່ງ ກະອຸດົມສົມບູນຢູ່ເດ້ທຸກຄົນເດ້. ໄລຍະທາງການເດີນທາງທຸກຄົນ ຈາກບ້ານຫາສີວຽງໄຊ ໂອ້ ປະມານຢູ່ 17 18 ກິໂລ. ຕອນນີ້ກໍໃກ້ຊິຮອດບ້ານແລ້ວ. ປີນີ້ເຂົາເຈົ້າປູກອ້ອຍນີ້ງາມໆເລີຍທຸກຄົນເອີຍ ເປັນດິນດົງເລີຍນະ ດົງເຕົ້າໂຄ້ງເນາະ. ອ້ອຍເຂົາເຈົ້າງາມໆ. ທຸກຄົນ ຕອນນີ້ເຮົາກໍເດີນທາງມາຮອດເຮືອນຮອດບ້ານແລ້ວເນາະ. ໂອ້ ມືດຝົນທຸກຄົນ ແຕ່ຝົນຈະຕົກບໍ່ຈັກ. ສຳລັບຄລິບວິດີໂອນີ້ກໍຈົບພຽງເທົ່ານີ້ເນາະ. ຄລິບວິດີໂອໜ້າເຈີກັນໃໝ່ເນາະ. ຂໍໃຫ້ທີມງານເນາະ ຫຼືວ່າຜູ້ຕິດຕາມ ແລະ ຮັບຊົມເນາະ ໃຫ້ມີສຸຂະພາບເຂັ້ມແຂງ ແລ້ວກະຢູ່ດີມີແຮງເນາະ ມີເງິນໃຊ້ກັນຫຼາຍໆເນາະ. ຂອບໃຈ ບາຍບາຍ.